ບາຍດີເບິດທຸກຄົນ, ມື້ນີ້ເມກະຊິມາກິນຕຳປູແບບຍົ່ວໆ ຫຼັງຈາກທີ່ວ່າຄະລຳປາແດກໄປໄດ້ 2-3 ມື້ ຫຼືວ່າ 3-4 ເດືອນເນາະ. ນັ້ນແຫຼະ ໝໍບອກໃຫ້ຄະລຳປາແດກ 3 ເດືອນ. ຫຼັງຈາກກະວ່າກິນໄດ້ແລ້ວເນາະ ເຮົາກະຈັດໜັກສອງຈານເລີຍ ຕຳປູມາແບບຍົ່ວໆ. ໂອ້ຍ ເວົ້າແລ້ວນ້ຳລາຍແຕກ ຊິບໍ່ເວົ້າຫຼາຍເດີ ຂໍກິນກ່ອນນີ້. ໃຊ້ມືໂລດເນາະ ບໍ່ຕ້ອງຢ້ານ. ກຸລະສະຕີມີທີ່ໄຫນລະ ເວລາເຈີຕຳມັນບໍ່ມີດອກກຸລະສະຕີ. ແຊບ ສະໃຈຈຸ້ງ. ອົດເອົາເດີ ມືກ້ອງ ມືກ້ອງບອກວ່າ ມຶງຊິຄຽວ ມຶງຊິຖ່າຍຫຍັງກະຄຽວຖ່າຍ ກູຫິວ ນ້ຳລາຍກູກືນເອືອກໆຢູ່. ບາຍບາຍ ອີ່ຕົນຕາກ້ອງ. ດຽວຕາກ້ອງປ້ອຍໄດ້ເນາະ. ບາຍບາຍ.